ທັກທາຍສະບາຍດີໝົດທຸກຄົນ. ມື້ນີ້ກໍເປັນມື້ວັນພະຫັດ ວັນທີ 26 ເນາະ ກໍເວລາປະມານເກືອບຈະ 5 ໂມງແລງ. ຕອນນີ້ພວກເຮົາພ້ອມນາງເອກສອງຄົນແລະນ້ອງສາວສອງຄົນນີ້ນະ ຂັບລົດໃຫ້ ຈະພາກັນອອກໄປບ້ານທົ່ງປົ່ງ ຫຼືວ່າບ້ານໜອງແຕ່ງເນາະ ໄປເບິ່ງທີ່ວ່າມີເຫດ ບໍ່ແມ່ນເຫດ ແລ້ວວ່າໄພທຳມະຊາດທີ່ວ່າໝາກເຫັບຕົກໃສ່ຫຼັງຄາເຮືອນເນາະ. ເຮົາກໍຈະໄປເບິ່ງທີ່ວ່າຊ່ອຍເຫຼືອເບື້ອງຕົ້ນ ມີໜ້ອຍເຮົາກໍຊ່ອຍໜ້ອຍ ມີຫຼາຍເຮົາກໍຊ່ອຍຫຼາຍ ທີ່ວ່າເຮົາທີ່ຊ່ວຍໄດ້. ຕອນນີ້ເຮົາກໍຢູ່ທີ່ວ່າບ້ານວັດໄຕໃຫຍ່ ຕໍ່ກັບບ້ານທ່າອາກາດ ບ້ານທ່າອາກາດເນາະ. ຕົງໜ້າໄປກໍຊິແມ່ນສະໜາມບິນ ເບື້ອງຊ້າຍມືນີ້ຈະເປັນໂຮງແຮມທີ່ວ່າແດນສະຫວັນ ຈະມີແຂກຕ່າງປະເທດນີ້ມາພັກມາເຊົ່າຢູ່ນີ້ຫຼາຍ ຫຼືວ່າພວກໃດທີ່ວ່າຢາກໄປພູເຂົາຄວາຍ ໄປສ່ຽງໂຊກຊະຕາ ກໍແມ່ນລົດບັສລົດເມທີ່ວ່າຂຶ້ນຟຣີ ລົງຟຣີ ບໍ່ໄດ້ເສຍເງິນເດີ ມາຮັບເອົາຟຣີ. ໂຮງແຮມທາງໜ້າແດນສະຫວັນທີ່ ໂຕທາງໜ້າໂຕທີສາມ ຕຶກທີສາມຫັ້ນເນາະ. ເອົາ ຖ້າເບິ່ງ ຕິດຕາມຊົມຄລິບຕໍ່ໄປເນາະ. ຕອນນີ້ມັນລົດຕິດພີ່ນ້ອງເອີຍ. ເອົາ ຂວາມືນີ້ຈະເປັນສະໜາມບິນສາກົນວັດໄຕ. ຈຸດນີ້ຂຶ້ນໄປເພິ່ນຈະເອີ້ນສີໄຄເບິດ. ໄປຮອດສາມແຍກເກົ້າລ້ຽວພຸ້ນແລ້ວປານນັ້ນ. ໃນໂມງນີ້ ໃນຍາມນີ້ 4 ໂມງ 46 ນາທີ ລົດຕິດ ເພາະວ່າຄົນກຳລັງທີ່ວ່າເລີກລາເລີກການເນາະ. ຢູ່ທາງໜ້ານີ້ ເປັນປ້າຍຂຽວໆ ຂຶ້ນຫັ້ນ ແລ້ວແມ່ນຈະເປັນໂຮງໜັງສີໄຄເກົ່າເດີ. ດຽວນີ້ຈະເປັນຮ້ານໝີ່ເປັດແລ້ວ ຈະບໍ່ມີໂຮງໜັງແລ້ວ. ສະໄໝກ່ອນແລ້ວແມ່ນໂຮງໜັງລະ ຢູ່ຂວາມືທາງໜ້ານີ້. ໂຕນີ້ນີ້ ໂຕຮ້ານໝີ່ເປັດນີ້ແຫຼະ. ສາວສີໄຄ. ມື້ນີ້ເຮົາກໍໄດ້ໂຊເຟີຂັບລົດໃຫ້. ຄັນໃຫ້ຈັບກ້ອງຊະມືສັ່ນວ່າຊັ້ນ. ເຫັນຜູ້ບ່າວບໍ່ໄດ້ມືສັ່ນເລີຍ. ຂັບລົດໃຫ້ສັ່ນ. ອາກາດນີ້ຮ້ອນຈັດເລີຍ ມື້ນີ້ສອງສາມມື້ມານີ້ ສ່ຳວ່າ 100 ເລີຍ 100 ດີກຣີເລີຍ. ໄປທາງເກົ່າບໍ່? ແມ່ນ. ໂອເຄ ເຮົາຈະແຍກຊ້າຍຂຶ້ນໄປເມືອງສັງທອງ ບ້ານເກົ້າລ້ຽວ ແຍກຂວາແລ້ວແມ່ນໄປຂຶ້ນເໜືອໄປຕະຫຼາດສີໄຄເນາະ ແລ້ວກໍຂຶ້ນໄປໂພນໂຮງທ່າລາດພຸ້ນແຫຼະ ບາງບອກວັງວຽງ. ຊ່ວງນີ້ປາກົດວ່າລົດນີ້ກະບໍ່ຄ່ອຍຫຼາຍ ເພາະວ່າຍ້ອນນ້ຳມັນນີ້ມັນແພງ ລິດໜຶ່ງກໍປະມານ 2 ໂດລາລະ 41 ພັນປາຍ ເກືອບ 42 ບັດວ່າ 2 ດອນນະ ລິດໜຶ່ງ. ກະໄດ້ປະຢັດກັນແດ່ ໄປນຳກັນມານຳກັນ ກໍໄດ້ປະຢັດຄ່ານ້ຳມັນ. ແພງຫຼາຍນ້ຳມັນນະ. ຜູ້ໃດມີລົດໄຟຟ້າກໍໄດ້ປຽບໜ້ອຍໜຶ່ງ. ນນີ້ເຮົາຈະໄດ້ຢູ່ສາມແຍກສີໄຄຕອນນີ້ນະ. ຈວດມາຊ້າຍມືນີ້ຈະຂຶ້ນໄປເກົ້າລ້ຽວບາດນີ້ ບ້ານເກົ້າລ້ຽວ ຂຶ້ນວ່າເຝີແຊບ. ເຮົາຊິໄປນີ້ແມ່ນໂພນສົມບູນເນາະ. ໂພນສົມບູນ ແມ່ນແລ້ວ. ເຮົາກຳລັງ ຕາດທອງ ໄປບ້ານຕາດທອງ ຢູ່ໃກ້ກັບບ້ານ ຕິດກັນກັບບ້ານທີ່ວ່າໂພນສົມບູນ. ເພາະເຫັນຢູ່ຫັ້ນແຈ້ງມາ ຍັງບໍ່ມີຄົນລົງໄປຊ່ວຍເທື່ອ. ອ້າວ ຄືວ່າລົດໄປຊ່ວຍກໍຍັງໄດ້ ແຕ່ວ່າກາຍມັນມີຫຼາຍບ້ານເນາະ ແຕ່ວ່າແຈ້ງມາຫັ້ນແມ່ນຕາດທອງຫັ້ນ ເຊິ່ງເປັນອັນຄົນພີ່ນ້ອງຢູ່ຫັ້ນ ບໍ່ທັນເຫັນໜ່ວຍງານໃດເຂົ້າມາຊ່ວຍເທື່ອຫັ້ນນະ ຄວາມໝາຍ ກໍເລີຍໄປເບິ່ງ ເຫັນຢູ່ ແຕ່ວ່າເຂົາເຈົ້າກາຍໄປບ້ານອື່ນຊີ້ນະ. ຍັງບໍ່ເຫັນໃຜລົງມາ. ເປັນບ້ານນ້ອຍຕິ ກາຍເລີຍ. ເປັນບ້ານນ້ອຍແລ້ວເພິ່ນກາຍ. ກໍເລີຍໄປເບິ່ງເນາະ. ເອົາ ຂວາມືນີ້ເພິ່ນເອີ້ນວ່າເຝີແຊບຊັ້ນ ເຝີສີໄຄ ເຝີເກົ້າລ້ຽວເນາະ ບ້ານເກົ້າລ້ຽວແລ້ວ. ອັນໃດກໍແຊບເບິດ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ຕອນນີ້ເຮົາກຳລັງມຸ່ງໜ້າເຂົ້າໄປບ້ານທີ່ວ່າຕາດທອງ ແຕ່ຕອນນີ້ຢູ່ບ່ອນນີ້ເຂົາກໍເອີ້ນຕາດທອງແຫຼະ ແຕ່ວ່າບ້ານຈຸດນັ້ນຈະເລິກເຂົ້າໄປໃນປະມານ 2 ກິໂລ. ຫົນທາງກໍລຸກລັງແດ່ໜ້ອຍໜຶ່ງ ໂຊເຟີນີ້ກໍຄ່ອຍໆແດ່ແມ່. ໂອ້ ເຈົ້າຖິ່ນນີ້ຄືຫຼາຍເລີຍ ເຈົ້າຖິ່ນນີ້ເນາະ. ບ້ານທີ່ເຮົາຈະໄປຫາຫັ້ນກໍແມ່ນຢູ່ຕີນບ້ານ ຢູ່ໃນ ຄ່ອນຂ້າງວ່າຈະໃນເຕີບ. ບໍ່ເຄີຍໄປຄືກັນເດີ ເບິ່ງນຳກັນ ບໍ່ເຄີຍເຂົ້າ ມາໄປເບິ່ງນຳກັນເນາະ ເພາະວ່າເຮົາກໍບໍ່ໄດ້ໄປ ບໍ່ມີໃຜໄດ້ໄປເຫັນຈັກຄົນ. ແຈ້ງໂລມາ ເຮົາກໍມາໄປຕາມ GPS ຊື່ໆ. ສາໄດ້ແມ່ ແລ່ນດົງໆປານມ້າເວີຍ ໂຊເຟີນີ້. ພໍດີທ່ານຜູ້ຊົມນີ້ກໍຊິວິນຫົວໄປນຳແຫຼະ ເພາະຫົນທາງນີ້ມັນຈະບໍ່ລຽນປານໃດ. ເປັນນຳຄົນຈັບເດີ ປ່ຽນໃສ່ໃໝ່ເບິດແລ້ວ. ອັນໃດກໍ ຂ້າງໆ ແລ້ວປ່ຽນຫຼັງຄາໃໝ່. ອັນນີ້ກໍແມ່ນບໍ່? ແມ່ນ. ໂອ້ ລຸ້ນໄປນຳກັນເນາະ ຫົນທາງນີ້. ເອົາ ໂອ້ my god ມັນຊິອອກ ຊ້າໆ ຊ້າໆ ເຮົາບໍ່ໄຫວ. ໄລ່ໄປຊີ້ກໍໄດ້ ຈັ່ງໃດກໍຊິຮ້ອນ ແຕ່ແບບໃຈເຢັນໆ ໂຊເຟີໃຈຮ້ອນແດ່. ໂອ້ ມີຄົນຫຼາຍຄົນຄືຊິບໍ່ເຄີຍມາຄືກັນກັບເຮົານັ້ນແຫຼະ. ທາງເນາະ ຖືວ່າຢູ່ໃນຫຼາຍເນາະບ້ານນີ້. ເຮົາຈະພາທ່ານຜູ້ຊົມໄປເບິ່ງນຳພ້ອມກັນ ວ່າເຂົາເຈົ້າຢູ່ຈັ່ງໃດກິນຈັ່ງໃດ ແຕ່ກໍລຳບາກ ເຫັນຄລິບແລ້ວກໍລຳບາກສຸດໆຢູ່. ຫຼັງຄາເຫຼືອແຕ່ໂຄງເຫຼັກ ແຕ່ເປັນກະເບື້ອງນະຈະບໍ່ມີແລ້ວ. ເຈົ້າຊິໄປຮອດກັບເຈົ້າບໍ່ເນາະ? ຄ່ອຍໄດ້ແໝ. ໄດ້ບໍ່ນະ? ຄ່ອຍໄລ່ໄປກໍໄດ້. ໂອ້ ຈະບໍ່ເປັນທາງເນາະ. ຫາຂຶ້ນມາເທິງພີ້ ບໍ່ຕ້ອງຢຽບມັນ. ທາງຂວາມືນີ້ເຮົາຈະເຫັນເຮືອນທີ່ວ່າຊາຍໂສດເນາະ ຢູ່ຄົນດຽວ ຢູ່ເປັນເຮືອນຕົ້ນໄມ້ ສ້າງເອງ ເຮັດເອງ ບ້ຽວເອງ ແບບວ່າຢູ່ແບບສະບາຍ. ນີ້ຕົ້ນໄມ້ໃຫຍ່ໆຢູ່ທາງໜ້າແຫຼະ ແມ່ນແຫຼະ ອັນນັ້ນເປັນຮູບເຮືອນແຫຼະ ເຮືອນຊາຍໂສດຢູ່. ທຳໃຈເດີກ້ອງນີ້. ອັນນີ້ຈະເປັນບ້ານຫຼັງໜຶ່ງທີ່ວ່າເພິ່ນສ້າງຂຶ້ນມາເອງເນາະ ແບບງ່າຍໆ ຊິໄປວ່າສອງຊັ້ນສາມຊັ້ນກໍວ່າແມ່ນ ແອ້ມດ້ວຍສັງກະສີ. ແຄມນ້ຳເລີຍ. ທາງຫຼັງກໍແມ່ນສາປູສາປາ ຢູ່ແບບງ່າຍໆ ທຳມະຊາດອີ່ຫຼີຢູ່ນີ້. ເບິ່ງໂນໃຫ້ດີເດີ. ຫົນທາງເຂົ້າມາຈະເປັນແບບນີ້ເດີ ນັກເຂົ້າ ນັກເຂົ້າ. ເບິ່ງ ເລືອກທາງ ເລືອກໝ່ອງກ່ອນສັກ ເລືອກບ່ອນສັກກ່ອນ ດຽວຟ້າວກ່ອນເດີ ໝ່ອງນີ້ ກຳລັງເລືອກເສັ້ນທາງວ່າເຮົາຊິໄປຊ້າຍໄປຂວາ ມັນບວກ ລົງຮ່ອງກາງນີ້ແຫຼະ. ເອົາ ບໍ່ ເອົາຮ່ອງ ເອົາຮ່ອງກາງນີ້ຊະ ລະຄາບຫັ້ນລະ ຄາບສົ້ນນັ້ນ ຄາບສົ້ນນັ້ນລະຢຽບເນາະ. ຄາບສົ້ນນັ້ນ ຄາບໜ້ອຍໜຶ່ງ ເອີ ຄາບໃສ່ໝາກຂີ້ຫີນຫັ້ນລະ. ໂອເຄ ເອີ ໄປ ມີອາຈານບອກທາງ ອຶບ ເອົາ ອຶບ ໂອ້ my god ລຸຍ ລຸຍ ເອົາ ມາລຸຍໂດຍສະເພາະ. ມື້ວານນີ້ເຮົາກໍມາແລ້ວ ມາໄດ້ເຄິ່ງທາງບໍ່ຮອດຊ້ຳ. ຫວັງວ່າຊິມາຖືກທາງ. ເພິ່ນຫາປາ ໂອ້ ສາປູສາປາຫຼາຍເນາະ. ອັນນີ້ກໍແມ່ນເຮືອນຫຼັງໜຶ່ງ ຊາຍໂສດຄືກັນອີກ ຢູ່ນີ້ນະ ຢູ່ຄົນດຽວ. ເອີ ບັດນັ້ນຈະຄ່ອຍມາແວະຖາມເບິ່ງເນາະ. ໂລນີ້ຖືກຢູ່ບໍ່ອ້າຍ? ໂອ້ ໄປບໍ່ໄດ້ແລ້ວ ມັນບໍ່ໄດ້ ລົດຊ່ອຍເຫຼືອຊິໄປໄດ້ຈັ່ງໃດ? ອັນນີ້ໄປບໍ່ໄດ້ເດ້ ໃນບັດນີ້ນະ. ຢຸດ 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 ບັດນີ້ໄປບໍ່ໄດ້ແລ້ວ ບໍ່ໄດ້ແລ້ວ. ນ້ອງໄປ ເອົາລົດຈັກມາຮັບ. ແມ່ນໆ ເອົາລົດຈັກ ໄປບໍ່ໄດ້ແລ້ວ. ໂອ້ ບໍ່ມີລົດໃຫຍ່ເຂົ້າເນາະ. ເອົາ ເພາະບ້ານນີ້ ລົດເຮົານີ້ຄືຊິເຂົ້າໄປບໍ່ໄດ້ແລ້ວ ເຖິງວ່າໂຟວິວນີ້ກໍເຂົ້າບໍ່ໄດ້ ເພາະມັນຫຼຸບລົງບາດດຽວ. ອັນນີ້ມີແຕ່ລົດຈັກນີ້ເຂົ້າໄປໄດ້. ຄັນລົດມາຕິດຢູ່ນີ້ກໍຊິຫຍຸ້ງເຕີບຢູ່ ເພາະວ່າມັນກໍຢູ່ນອກເຕີບເນາະ. ເຮົາກໍຊິໄດ້ໂທໃຫ້ເຂົາເຈົ້ານີ້ອອກມາລັດເອົາຢູ່ເຄິ່ງທາງຊະ ເພາະຍັງອີກປະມານ 2 ກິໂລ. ແຮ່ງຊິໜັກໜາຢູ່ເລື່ອງຫົນທາງນີ້ນະ. ພາກນີ້ກະຮວງເຂົ້າກຳລັງຊິສຸກເນາະ ກຳລັງຖືພາ ເປັນນາແຊງ ເຫຼືອງອຸ້ຍຢູ່ຕອນນີ້ນະ. ເອົາດັບເຄື່ອງວ່າເລີຍ ປະຢັດນ້ຳມັນເດີນ້ອງເດີ. ນີ້ເບິ່ງ ລາງເທື່ອຊິເອົາເຄື່ອງມາພີ້ໃຫ້ທາງນີ້ກ່ອນ ມາຍາວພີ້. ເມື່ອກີ້ເຮົາຂີ່ລົດກາຍເຫັນຊາຍໂສດອີກຢູ່ຈຸດໜຶ່ງ ເຮົາຊິໄປຖາມສະບາຍດີ ລອງເບິ່ງວ່າເພິ່ນຢູ່ຈັ່ງໃດກິນຈັ່ງໃດ. ປູກຕູບນ້ອຍໆ ມີແຕ່ເອົາຜ້າເຕັນໄປປຸກຢູ່ນີ້. ເນ່ຍ ຊາຍຄົນນີ້ລະຢູ່ຕູບຫຼັງນີ້ ແລ້ວມີຄົນໜຶ່ງຢູ່ຕູບຕົ້ນໄມ້ພຸ້ນ. ເຮົາຊິຍ່າງໄປຫາເພິ່ນ ເພິ່ນຊິວ່າຍ່າງໜີຊ້ຳບັດນີ້ ເພິ່ນກໍບໍ່ຮູ້ວ່າເຮົາຊິໄປຫາເພິ່ນດອກ. ໂອ້ ອາດຈະໃສ່ເບັດໃສ່ມອງໄວ້ກໍບໍ່ຈັກ ເພາະວ່າຢູ່ນີ້ມີແຕ່ສະ ຫຼື ຮ່ອງນ້ຳ ລາວອາດຈະມາຢາມເບັດ ອາດຈະເປັນໄດ້. ແມ່ຕູ້ລາວຢູ່. ແມ່ນອີ່ຫຼີ ລາວໃສ່ມອງຢູ່. ເປັນຈັ່ງໃດ ໄດ້ບໍ່? ບໍ່ໝານເທື່ອຫວາ? ມັນກໍມີປາຢູ່ຫວາລະ? ໂອ້ ເພິ່ນຢາມມອງ ເພິ່ນຍັງບໍ່ໄດ້ຈັກໂຕ ມື້ນີ້ອາດຈະບໍ່ໝານນະ ເພິ່ນວ່າ. ບ້ານຕາດທອງ ຕິດກັບບ້ານສົມບູນ ທີ່ເປັນບ້ານຕີນບ້ານ ເຂົ້າມາໃນດົງໃນປ່າພີ້ ແລ້ວກໍເລິກເຕີບຫັ້ນແຫຼະນີ້. ເດ້ ໃຄແຕ່ມີບ່ອນອ່ຽວເດ້ ໃຄແຕ່ມີບ່ອນອ່ຽວນີ້ ຕົງນີ້ແຫຼະ. ນີ້ນ້ອງສາວຄົນງາມເດີ ພາມານີ້ນະ. ສະບາຍດີນ້ອງສາວຄົນງາມ. ໂອ້ຍ ມີລູກຫຼານຢູ່ນີ້ບໍ່? ສົງໄສໂລຜິດ. ໂລຜິດ? ແມ່ນ ໜ້າຈະໄປເສັ້ນໂຕນັ້ນພຸ້ນ. ເອົ້າ ຄືວ່າຈັ່ງຊັ້ນ? ກໍບໍ່ເຄີຍມານຳກັນນີ້ເດ້ ໂລມັນບອກມາທາງນີ້ນະ. ໂລເຄຊັນນີ້ສົ່ງມາຜິດ. ມັນບອກຜິດ ເພາະວ່າຫົນທາງນີ້ມັນບໍ່ມີຊື່ ແລ້ວກໍ ໄປໄດ້ຫຼາຍທາງ. ມັນບໍ່ມີຊື່ ແລ້ວມັນຈະບອກໄປໂລເລເດ້ ບັດນີ້ໂລກໍຍັງວ່າໂລເລ. ເອົາລົດຈັກມາເຮົາໄດ້ບໍ່? ເອົາ ອັນນີ້ເປັນບ້ານສາຍໂສດນີ້ ເພິ່ນຫາປູຫາປາມາແລ້ວກໍໄດ້ປາມາແລ້ວກໍມາຍ່າງ ຍ່າງຢູ່ນີ້ ຕາກແດດໄວ້ນີ້. ນີ້ເປັນບ້ານລາວຢູ່ ກໍຈະຢູ່ໃນສະພາບແບບທີ່ວ່າເຄີຍເຫັນນີ້ເດີ. ເຮົາກໍຊິຊ່ອຍເຫຼືອເພິ່ນເລັກໆນ້ອຍໆ ເພາະວ່າຢູ່ຄົນດຽວ ສາຍໂສດຢູ່ຄົນດຽວເນາະ. ແລ້ວກໍມີເຮືອນຕົ້ນໄມ້ຫັ້ນ ຄົນໜຶ່ງ ອັນນີ້ແມ່ນຄົນໜຶ່ງອີກ. ເອົາໝີ່ມາດູກັບຢາສະຫົວ. ດຽວເຮົາໄປຖອຍລົດມານີ້ກ່ອນ. ເອີ ຖອຍລົດມາໄປ. ໃຫ້ໄດ້ມີນ້ອງສາວມານຳ ໄດ້ຂັບລົດໃຫ້. ແລ້ວກໍຢູ່ແບບບ້ານໆ ຫາຢູ່ຫາກິນ ໃສ່ມອງໃສ່ເບັດໄປຊັ້ນແຫຼະ. ລາວວ່າບໍ່ໝານມື້ນີ້ນະ. ເປັນຈັ່ງໃດ ບໍ່ໝານ ບໍ່ໄດ້ຈັກໂຕເລີຍຫວາ? ບໍ່ຖືກຈັກໂຕ. ໂອ້ ແມ່ນຫວາ? ສາມມາ ມັນເລີ່ມລຶ້ງ. ໂອ້ ເອີ ອັນນີ້ບ້ານເຈົ້າບໍ່? ບໍ່ ມາປຸກເຝົ້າ ຕູ້ເຝົ້າສວນນີ້ນະ. ໂອ້ ເຝົ້ານາເຂົາເຈົ້າ. ໂອ້ ເຈົ້າເຝົ້າສວນຫວາ? ເຝົ້ານາ. ໂອ້ ເຝົ້ານາ ຢ້ານຄົນມາລັກເຂົ້າ. ງົວມັກເຂົ້າກິນ. ໂອ້ ແມ່ນເນາະ ແມ່ນເນາະ. ເຝົ້າງົວຄວາຍເຂົາເຈົ້າ. ໂອ້ ຈະເປັນຄົນຢູ່ບ້ານນີ້ບໍ່? ແມ່ນ ຢູ່ຕາດທອງ. ຢູ່ຕາດທອງ ກັບຄອບຄົວຢູ່ຕາດທອງພຸ້ນ. ແມ່ນ ຢູ່ຄອບຄົວຢູ່ຕາດທອງ. ໂອ້ ມາເຝົ້າບ້ານເຝົ້ານາໃຫ້ເພິ່ນ. ແມ່ນລະ. ໂອ້ ໂອ້ ກາງຄືນມາຄືຊິອາກາດດີເນາະ. ກໍຄັກຢູ່ເດ້ລະ. ເອີ ຄັກຢູ່ເພິ່ນວ່າ. ອັນນັ້ນກໍແມ່ນເຮືອນອີກບໍ່? ເຮືອນຢູ່ຕົ້ນໄມ້ນະ. ອັນນັ້ນກໍ ມັນກໍມາເຝົ້າໜອງໃຫ້ຄົນຮູ້ຈັກກັນກັບມັນນັ້ນແຫຼະ. ໂອ້ ມາເຝົ້າໜອງ. ນັ້ນແຫຼະ. ໂອ້ຍ ຄັກເວີຍ ລາວເຮັດເຮືອນຢູ່ຫັ້ນເນາະ. ຢູ່ງ່າມຕົ້ນໄມ້ໂລດ. ບັດຂອງເຈົ້ານີ້ ຄັນຝົນຕົກມາມັນບໍ່ເປື້ອນໄດ໋ຫວາລະ? ໂອ້ຍ ມັນຈະ ໄຫຼໂລດແລ້ວເນາະ ສ້ອມໃໝ່ໂລດແຫຼະ. ມາເຝົ້ານີ້ ເຝົ້າຢູ່ນີ້ໄດ້ຫຼາຍເດືອນຫຼາຍປີແລ້ວ. ແຕ່ເພິ່ນເລີ່ມດຳນາແຊງ. ໂອ້ ລູກເມຍໄປຢູ່ໃນບ້ານພຸ້ນເນາະ. ແມ່ນລະ. ເຈົ້າ ເຈົ້າ ເຈົ້າ. ເອົາ ມື້ນີ້ເຮົາມາພໍ້ເພິ່ນມາເຝົ້າໄຮ່ເຝົ້ານາແລ້ວເຮົາ ມື້ນີ້ໃຫ້ກະເອົາໝີ່ໃຫ້ເພິ່ນແກັດໜຶ່ງເນາະ. ຂອບໃຈຫຼາຍ. ພໍໄດ້ອຸ່ນທ້ອງ. ໂອ້. ເພິ່ນກໍມີຄອບຄົວຢູ່ ແຕ່ວ່າຢູ່ໃນບ້ານ ອັນນີ້ເພິ່ນມາເຝົ້ານາ ຢ້ານງົວກິນເຂົ້ານາຢູ່ນີ້. ໃສ່ມອງນີ້ໃສ່ທຸກມື້ບໍ່? ກະໃສ່ທຸກມື້ ແຕ່ຍ້າຍໝ່ອງມັນ ຍ້າຍໝ່ອງ ຊິຍ້າຍໄປລົງພຸ້ນ ມີມອງອີກຢ່າງໜຶ່ງຢູ່. ໂອ້ ອັນນີ້ກໍເຮືອເຈົ້າແມ່ນບໍ່? ແມ່ນລະ. ນີ້ຄືບໍ່ຂີ່ເຮືອໄປເລີຍໂລດ? ມັນຊິເອົາຂຶ້ນໄປຫາໝູ່ໄປເຮັດກິນແດ່. ໂອ້ ມີໝູ່ຢູ່ຫັ້ນອີກຫວາ? ໝູ່ຢູ່ຊອຍ. ມາເຝົ້າຄືກັນແມ່ນບໍ່? ອັນນັ້ນມັນບໍ່ ມັນເຮັດວຽກກັນນະ ເຂົາເຮັດເຟີນີເຈີ. ໂອ້ ເຂົ້ານາ. ແຕ່ວ່າໄປຊຸມແຊວກັນ ໄປຊຸມແຊວໃກ້ໆ. ເອົາ ດີແລ້ວ ດີແລ້ວ ຄິດວ່າເຈົ້າມາຢູ່ຄົນດຽວບໍ່ມີໝູ່ຊັ້ນດອກ ກໍເລີຍວ່າເຫັນ ໂອ້ຍ ມາເຮັດຕູບນີ້ ແລ້ວກໍວ່າຄັກແນ່ນອນຢູ່ນີ້ ກັບຕົ້ນໄມ້ນະ ເຫັນຢູ່ນະ. ທີ່ຈິງແລ້ວເພິ່ນໃຫ້ມາເຝົ້ານາ ເຝົ້າໜອງປາເນາະ. ແມ່ນລະ. ເຈົ້າຊື່ຫຍັງ? ຊື່ພອນ. ຊື່ພອນເນາະ ຢູ່ບ້ານຕາດທອງນີ້ເນາະ. ເຈົ້າ ເຈົ້າ ເອົາ ຢູ່ດີມີແຮງເດີ ໂຊກດີ ໂຊກດີ. ເຈົ້າ ເຈົ້າ ໃຫ້ໂຊກໃຫ້ໝານເດີ ສູ້ໆ. ເອົາ ອັນນີ້ກໍແມ່ນຈຸດໜຶ່ງ ອັນນີ້ກໍແມ່ນຈຸດໜຶ່ງ ທີ່ວ່າເພິ່ນໄດ້ມາປຸກເຮືອນ ທີ່ເຝົ້າຢູ່ນີ້ເນາະ. ນີ້ເຈົ້າຂອງບ້ານເພິ່ນມາເຝົ້າໜອງປາໃຫ້ເພິ່ນ ເປັນຊາຍໂສດ. ຕອນນີ້ເຮົາມາໄດ້ເຄິ່ງທາງ ກໍໄດ້ຫຼົບຄືນ ເພາະວ່າຫົນທາງນີ້ມັນກໍລຸກລັງຫຼາຍ ເພາະວ່າລົດເຮົານີ້ໄປບໍ່ຮອດ ຢ້ານມັນຄາ ກໍເລີຍກັບຄືນ ກໍເລີຍໃຫ້ຜູ້ກ່ຽວຫັ້ນອອກມາພົບກັນຢູ່ແຄມທາງເອົາຊະ ຈະເປັນການດີກ່ອນ. ໂລຜິດ. ເພາະວ່າໂລເຄຊັນມັນສົ່ງມາ ເຂົ້າມາໃນປ່າເລິກໂພດ. ກຳລັງໄປແປັບໜຶ່ງ. ໂອ້ ນີ້ແມ່ນບໍ່ນີ້? ນີ້ເຮົາກໍປ່ຽນຊ່ອງທາງເຂົ້າມາໃໝ່ ເພາະວ່າໂລເຄຊັນນັ້ນສົ່ງໄປບໍ່ຖືກ ຫົນທາງລົດບໍ່ຮອດ ກໍເລີຍວ່າປ່ຽນເສັ້ນທາງເຂົ້າມາໃໝ່. ຕອນນີ້ງົວຄວາຍກຳລັງຊິເຂົ້າຄອກ ເພິ່ນກໍໄລ່ເຂົ້າໄປຄອກແລ້ວ. ຄ່ຳແລ້ວກໍຕ້ອງຄືນໄປຫາແຫຼ່ງບ່ອນຄອກງົວຄອກຄວາຍ. ໂອ້ຍ ຊອຍຈຸບໍ່ນີ້ນະ? ນີ້ຊອຍຈຸເດີ. ໂອ້ຍ ຊິໄດ້ຕຳຫຸກ ໂອ້ ຫຼາຍເວີຍ. ໂອ້ ໄປຮອດໃສແລ້ວເນາະບັດນີ້? ປາດ ປາດ ໂທ້ 40-50 ໂຕພຸ້ນ ຕົວນີ້ນະ ງົວນີ້ນະ ເດີ. ຕາກວ້າງຊິເຂົ້າໄປເບິ່ງກ່ອນ ຖາມຫາພໍ່ເຖົ້າແມ່ເຖົ້າກ່ອນ ມີລູກສາວບໍ່? ງົວຫຼາຍປານນີ້ນະ. ຖາມຫາອັນເຈົ້າຂອງງົວ. ຖາມຫາເຈົ້າຂອງງົວຊະກ່ອນ. ມີແຕ່ຊອຍຈຸເບິດແລ້ວນີ້ນະ. ມີແຕ່ໂຕນ້ອຍ ເຮົາໂຕໃຫຍ່ນີ້ ໂຕນ້ອຍໆກໍງົວນະ. ໄປ ພິກໆໆໆ ມາແຕ່ອີ່ຕົນມັນໂຕນ້ອຍໆນີ້. ໂອ້ ຊົນກັນເລີຍ. ສີດຽວກັນເບິດເນາະ ອຸຍທຸຍ ອຸຍທຸຍ ສີຂາວໆ. ແຮງໆ ພຸ້ນ ໂອ້ ໄດ້ອີກ. ອໍ ຍັງເຂົ້າໄປໃນພຸ້ນຢູ່ບັດນີ້ນະ. ເຂົາໄລ່ໃຫ້ ເຈົ້າຂອງງົວນະ ຄືວ່າບີບເກັ່ງໆໆຢູ່. ເອີຍ ໂຕນ້ອຍໆ ຫາ ກັບບ້ານເດີພວກເຈົ້ານະ ໝູ່ບ້ານຊອຍຈຸ ຢູ່ບ້ານຕາດທອງ. ບ້ານເຂົາເຈົ້າກໍໄປທາງເບື້ອງຊ້າຍບັດນີ້ນະ ເຮົາກໍຕາມຫຼັງເພິ່ນໄປນີ້ແຫຼະ. ໂອ້ ແມ່ນຜົວເມຍ ຜົວເມຍຄູ່ນີ້ ທີ່ວ່າຖືກອັນໄພທຳມະຊາດໝາກເຫັບຕົກໃສ່ຫຼັງຄາ ແລ້ວກໍບໍ່ມີໝ່ອງຢູ່ ເລີຍມາຫາບ້ານແມ່ ບ້ານແມ່ກໍຖືກອຸບັດເຫດຄືກັນ ກໍຖືກໝາກເຫັບລຸລົງໃສ່ຫຼັງຄາ ເຫຼືອແຕ່ຮ່າງ ເຫຼືອແຕ່ໂຄງຮ່າງ ກໍເລີຍຢາກເຂົ້າມາຊ່ວຍເຫຼືອເບື້ອງຕົ້ນຂອງເພິ່ນວ່າຢູ່ຈັ່ງໃດ. ໂອ້ ມັນແມ່ນຢູ່ບໍ່ບັດນີ້? ອັນນີ້ກໍເອົາອີກ ເອົາພໍໄປໄດ້ຢູ່. ສະບາຍດີ ສະບາຍດີ. ອັນນີ້ບ້ານຕາດທອງແມ່ນບໍ່ນີ້? ໂດຍ ແມ່ນ. ໂອ້ ໂອ້ ເຂົ້າມາເລິກເນາະ. ໄປຫຼົງທາງເດ້ ຫຼົງທາງເຂົ້າໜອງປາພຸ້ນ ແລ້ວໄປບໍ່ລອດ. ໄປຊື່ເລີຍແມ່ນບໍ່? ປ້າ. ໂອ້ ຜູ້ນີ້ເປັນປ້າບໍ່? ສະບາຍດີ. ລ້ຽງມາແຕ່ນ້ອຍພຸ້ນແຫຼະ. ໂອ້ ເອົາ ເຂົ້າເບິ່ງທາງໃນກ່ອນເດີ ໂດຍ ວ່າເປັນຈັ່ງໃດ ເຮືອນຊານລານແປ້ນນີ້. ເຂົ້າເບິ່ງເລີຍເດີ. ອັນນີ້ບ້ານຕາດທອງທີ່ວ່າ ກໍມີບັນຫາໝົດທຸກເຮືອນເນາະ ນີ້ຍັງຂາດຈ່ອງປ່ອງຈ່ອງແປ່ງຢູ່ ອັນນີ້ນະ ກະໂຫດຮ້າຍຢູ່ ໝ່ອງນອນກໍບໍ່ມີ ກໍບໍ່ຮູ້ວ່າເຂົາເຈົ້າຢູ່ຈັ່ງໃດເນາະ. ນີ້ຫຼັງຄາເປັນແບບນີ້ ລະການຊ່ວຍເຫຼືອມາບໍ່ຮອດ ເພາະຫົນທາງນີ້ກໍຍາກ. ນີ້ຫຼັງຄາ ອັນນີ້ຫ້ອງນອນເນາະນີ້. ແມ່ນ. ອັນນີ້ຈະເປັນຫ້ອງນອນ ດຽວສະພາບແບບນີ້ແປວ່າເສຍຫາຍໄປໝົດຫັ້ນແຫຼະ. ນີ້ນະ ບໍ່ມີຫຍັງເລີຍ ປືດໄປພ້ອມເລີຍ. ໂອ້ ອັນນີ້ກໍຫ້ອງນອນໜຶ່ງອີກ ສະພາບເປັນແບບນີ້ລະ ພີ່ນ້ອງເບິ່ງນຳກັນລະ ເຫັນນຳກັນແລ້ວລະ ເປັນໝົດທຸກຫຼັງເລີຍ. ອັນນີ້ແມ່ນສັງກະສີຊອດພີ່ນ້ອງ ອັນນີ້ແມ່ນສັງກະສີ ກະເບື້ອງກໍບໍ່ຢູ່ ສັງກະສີບໍ່ຢູ່ ກໍບໍ່ຮູ້ວ່າເຂົາເຈົ້ານອນຈັ່ງໃດຢູ່ຈັ່ງໃດ. ໃຄແດ່ແຕ່ບໍ່ມີຝົນ ມັນປືດໄປເບິດລະ ນີ້ນະ. ນີ້ຫຼານນ້ອຍວະນີ້? ຕັດຜົມແລ້ວຫຼໍ່ເດ້. ນີ້ຫຼານນ້ອຍວະນີ້? ຕັດຜົມແລ້ວຫຼໍ່ເດ້. ຕັດໃຫ້ແລ້ວ ກິນນ້ຳ. ໂອ້ຍ ຫຼໍ່ແທ້. ຢາງເຮົາກໍບໍ່ຍັງຢູ່ເທິງ. ໃຜຕັດໃຫ້ວະ ຄືຈົ່ງເສັ້ນຍາວເສັ້ນສັ້ນນີ້. ໄດ້ລູກໄດ້ຫຼານຈັກຄົນ? ອັນ ເອົາຫວາ ຜູ້ໃດເປັນລູກຜູ້ໃດ ຫຼານຜູ້ໃດ? ອັນນີ້ກະ ພໍ່ຕາຍແລ້ວ ແຕ່ກະລ້ຽງແຕ່ນ້ອຍມາແຫຼະ ພໍ່ມັນກະມາຫາຕາຍບາງໜຶ່ງນີ້. ໂອ້ ລ້ຽງແຕ່ນ້ອຍມາ ກະສ່ຳລູກນັ້ນແຫຼະ. ຢູ່ນີ້ນຳກັນແມ່ນບໍ່ ຫຼືບ້ານຢູ່ໃສ? ຍ້າຍໄປຢູ່ບ້ານໃໝ່. ຍ້າຍໄປຢູ່ບ້ານໃໝ່. ບ້ານໃໝ່ຢູ່ທາງໃດ? ບ້ານໃໝ່ ໄປລ້ຽວໄປທາງ ເພິ່ນຊິພາເຮົາກັບ ລາວຊິພາໄປ ບ້ານໃໝ່. ໂອ້ ໂອ້ ມັນລະເປັນໝົດທຸກຫຼັງເນາະ ນີ້ເນາະ. ໂອ້ ທຸກຫຼັງ. ທາງນີ້ຍາກແຮງ. ເພິ່ນມີເງິນເພິ່ນກະຊື້ມາໃສ່ໄວ້ ຄືເຮົານີ້ກະຄືວ່າຍັງນີ້ກະປະ ຊອບເອົາອັນນັ້ນເອົານີ້ອອກກ່ອນ. ຕັ້ງໃໝ່. ໄດ້ແລ້ວ ໄດ້ແລ້ວ. ອ້າວ ມັນຈົນສ້ອຍເນາະ. ໄດ້ຮື້ລົງໝົດແລ້ວເນາະ. ໂຕນີ້ກະຫາກະຮື້ແລ້ວມື້ວານນີ້ແຫຼະ. ເຮັດຈັ່ງໃດອັນນ່າ? ເຮັດໃໝ່ ເອົາຂຶ້ນ. ຢູ່ ຕອນມັນລົງມາ ມັນມາຈັກໂມງເກາະ? ມັນມາຕອນ 4 ໂມງຫຍັງ 2 ໂມງນີ້ລະ. ກາງຄືນຫວາ? ບໍ່ ມື້ເວັນ. ມື້ເວັນຕອນສວຍນະ. ໂອ້ ຕອນ 3 ໂມງຫຍັງເນາະ 3 ໂມງຫຍັງ. 2 ໂມງ. ໂອ້ ມັນຮອດນີ້ 2 ໂມງ ຢູ່ພຸ້ນລະແມ່ນຈັກໂມງກັນນະ? ໂອ້ ມັນລົງມາຕອນສວຍເນາະ. ແມ່ນ ຕອນສວຍ. ໂອ້ ຄັນມາກາງຄືນກຳລັງນອນຢູ່ ແຮງລຳບາກແນ່ເນາະ. ລຳບາກ. ເຮົາຍັງມີເວລາທີ່ວ່າຍັງໄດ້ປົກໄດ້ຫຍັງໄດ້ເນາະ. ມັນລົງມາດົນເຕີບບໍ່? ລົງມາດົນເຕີບບໍ່? ມັນມາປະມານຢູ່ ໄດ້ບໍ່ 30 ນາທີ ຍ່ານນີ້ແຫຼະ ປະມານ 30 ນາທີ ຊິປະມານ 30 ນາທີນີ້ແຫຼະ. ແມ່ນ ຊິບໍ່ຮອດເປັນຊົ່ວໂມງ ບຶດດຽວແລ້ວມັນກະ ຝົນກະຕົກມານຳໜ້ອຍໜຶ່ງ ແລ້ວມັນກະໄປແບບໄວໆເລີຍ. ເຮືອນນ້ອງຊາຍນີ້ລົດກະເພເລີຍ ແຕກ ແລ້ວເຮົາກະໄປປ່ຽນແວ່ນມາເມື່ອກີ້ນີ້. ລົດໃຫຍ່ບໍ່? ໂດຍ ໄດ້ລົດເກັງສີຂາວຈອດ. ໂອ້ ອັນນັ້ນລົດນ້ອງຊາຍ. ໂດຍ ລົດເຮົານີ້ຮູ້ວ່າພີ້ລະໜ່ວຍຕົກມາໃສ່ ໃຄແຕ່ມັນສັງກະສີຮັບປຶບ ນຶກວ່າມັນຊິແຕກແຕ່ບຸ້ມ. ຄັນນີ້ບໍ່? ໂດຍ ບຸ້ມເທິງໜ້າຫັ້ນໜ້ອຍໜຶ່ງ ກະບໍ່ເສຍຫາຍ. ເສຍຫາຍໜັກກະແມ່ນແຕ່ເຮືອນນັ້ນແຫຼະ ເຮືອນຄົວຈັ່ງຊັ້ນແຫຼະ. ມັນກະຮູ້ໝົດຄືວ່າແຫຼະເນາະ. ໂດຍ. ເອົາ ວັນນີ້ກະມີແຕ່ວ່າ ເອົາເຄື່ອງທີ່ວ່າເຮົາຊື້ມາອັນນັ້ນດູ ມາຊ່ອຍເພິ່ນ. ເລັກໆນ້ອຍໆ ມາເບິ່ງເບື້ອງຕົ້ນສາກ່ອນ. ໂດຍ ຫັ້ນນະ. ໂດຍ ຂອບໃຈ ມາອຸປະຖຳຄ້ຳຊູ ເຮົາກໍຊິມີເຄື່ອງເລັກໆນ້ອຍໆມາ ມີປາກະປ໋ອງ ຢາສາຫົວ ແຊມພູ ແລ້ວກໍຊິໃຫ້ ເກັບເອົາດູ ຝາກໃຫ້ຄົນມານຳທາງແດ່ ຢູ່ແກັບນີ້ກໍແມ່ນ ກໍແມ່ນ ອັນນັ້ນກໍແມ່ນຫັ້ນ ຖົງນັ້ນກໍແມ່ນຫັ້ນ ຖົງອັນໃດ ຫັ້ນ ອັນນີ້ຫວາ? ເອົາມາຢື້ເບື້ອງນີ້ກໍໄດ້. ເອົາ ເຮົາກໍມີເຄື່ອງເລັກໆນ້ອຍໆທີ່ເອົາມາຊ່ອຍເຫຼືອເບື້ອງຕົ້ນເພິ່ນກ່ອນເນາະ. ເຮົາກໍມີຫຼາຍບ່ອນໄປຄືກັນນະ ເຮົາ ໄປເຮືອນຫຼັງນັ້ນນຳຫວາ? ແຍກກັນໄປຫວາ? ເອີ ໃຫ້ເພິ່ນອັນໜຶ່ງຊະ ອັນໜຶ່ງນ້ອຍໆ ເອີ ແບ່ງກັນ ໃຫ້ເພິ່ນແບ່ງກັນກໍໄດ້. ຈັບກ້ອງໄດ້ປະ? ເອີຍ ຫົວຈັບກ້ອງໄວ້ ມາ ເພິ່ນອັນ ມາລົງນີ້ ໃຫ້ເພິ່ນ ຈັບກ້ອງ ມາພີ້. ເອົາ ມາຈັບກ້ອງ. ເອົາ ມີໜ້ອຍກໍຊ່ວຍໜ້ອຍ ມີຫຼາຍກໍຊ່ວຍຫຼາຍ ໂດຍ ໂດຍ ນ້ຳໃຈເນາະ. ໂດຍ ເອີ ເຮົາກະບໍ່ໄດ້ລວບລວມກັນມາ. ໂດຍ ເອົາ ແບ່ງກັນກໍໄດ້ ແບ່ງກັນກໍໄດ້. ໂດຍ ຂອບໃຈ ທີ່ມາແບບອຸ້ມຊູ ບັນເທົາທຸກ ກໍມີເລັກໆນ້ອຍໆເນາະ ສຳລັບພວກເຮົາ. ໂດຍ ນະ ຂໍຂອບອົກຂອບໃຈ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ບໍ່ຖິ້ມບໍ່ປະ ເວລາຍາມທຸກຈົນ. ແມ່ນ ເອົາໄວ້ຊື້ປາແດກແປ້ງນົວນີ້ແຫຼະ ທີ່ເອົາມາຖືກຝົນເນາະ. ໂດຍ ຂອບອົກຂອບໃຈ. ຄົນລະເຄິ່ງ ໃຫ້ຢູ່ດີມີແຮງ. ແມ່ນ ໂດຍ ຢາກໃຫ້ທີ່ວ່າຝາກຄວາມຂອບໃຈທີ່ວ່າອ້າຍນິກຢູ່ເທັກຊັສ. ເອີ ອັນນີ້ ເພາະວ່າອ້າຍນິກທີ່ວ່າມາຈາກລັດເທັກຊັສ ເພິ່ນຢູ່ບໍລິສັດເນັກຊັສເນາະ ເພິ່ນມາຊ່ວຍເຫຼືອບັນເທົາພາຍຸເຂົ້າ ຫວ່າງມື້ວັນທີ 22 ເນາະ ເພິ່ນມີນ້ຳຈິດນ້ຳໃຈໃຫ້ໜ້ອຍ ເຮົາກໍດີໃຈ. ເພິ່ນໃຫ້ໄດ້ສ່ຳໃດ ເຮົາກໍດີອົກດີໃຈນຳເພິ່ນ ທາງອ້າຍເພິ່ນບໍ່ຖິ້ມບໍ່ປະ ເວລາເຮົາທຸກຈົນເນາະ ເພິ່ນກໍມີປ໋ອງປາ ມີໝີ່ ມີເງິນເນາະ ມາມອບໃຫ້ທາງພວກເຮົາ ກໍຂໍຂອບອົກຂອບໃຈ. ແວ່ມາເມື່ອກີ້ເຮົາກໍເຫັນທີ່ວ່າຄົນໄປຢູ່ຫັ້ນເພິ່ນຜູ້ດຽວ. ແມ່ນ ເຮົາກໍເລີຍເອົານີ້ລົງໃຫ້ອັນໜຶ່ງ. ໂດຍ ສະນະ ກໍເລີຍວ່າຊິແບ່ງມາເປັນສອງອັນນັ້ນລະ. ເຈົ້າ ເຈົ້າ ໃຫ້ ເຈົ້າ ລາເຮັດທຸລະກິດອີ່ຫຍັງກໍໃຫ້ລຸ້ງເລີດ. ຢາກໃຫ້ ລ່ຳລວຍ ອ້າຍນິກທີ່ວ່າເປັນຜູ້ໃຫຍ່ໃຈດີ ເປັນສະພານບຸນ ແລະທີ່ວ່າສົ່ງ ທີ່ວ່າຊຸກຍູ້ ເຈົ້າ ເອີ ມາທາງນີ້ບໍ່ໜ້ອຍກໍຫຼາຍ ແຕ່ວ່າຢາກໃຫ້ຂອບໃຈທີ່ວ່າຄົນຊື່ນິກຢູ່ລັດເທັກຊັສ. ເຈົ້າ ໂດຍ ເວົ້າໄປໄໝ? ເວົ້າເປັນ ເວົ້າບໍ່ຄ່ອງ. ຂອບໃຈອ້າຍນິກເນາະ. ເອີ ຊື່ນິກ ເຈົ້າຂອງຮ້ານອາຫານເມກາຢູ່ລັດເທັກຊັສ. ເອີ ຮ້ານອາຫານ ບໍລິສັດເນັກຊັສເນາະ ແມ່ນລະ? ຮ້ານອາຫານ ຮ້ານອາຫານ ຢູ່ລັດເທັກຊັສ. ຢູ່ລັດເທັກຊັສ. ເອີ ເພິ່ນໄດ້ມາມອບ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນຢູ່ດີມີແຮງ ອາຍຸເຂັ້ມແຂງ ອາຍຸເຂັ້ມແຂງ ເປັນຮົ່ມໂພຮົ່ມໄຊ. ເອີ ເພິ່ນສົ່ງຊ່ອຍເຫຼືອມາເທົ່ານີ້ ຂໍໃຫ້ເພິ່ນ ນ້ຳໃຈຂອງເພິ່ນ ຫາເພິ່ນຮ້ອຍເທົ່າພັນເທົ່າ ບາລະມີໄປສົ່ງເພິ່ນຄືນ ໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ທຸລະກິດໃຫ້ເພິ່ນຂໍໃຫ້ລາບລື່ນ ບໍ່ໃຫ້ມີແນວຂ້ອງແນວຄາ. ເອີ ທຳມາຄ້າຂາຍກໍຂໍໃຫ້ຂຶ້ນໃຫ້ເກີນ ອາຍຸວັນໂນສຸຂັງພະລັງ ບັນຂວັນຍືນເດີ ອ້າຍເດີ ອ້າຍນິກເດີ. ສາທຸ ຂອບໃຈ ຂອບໃຈ. ນ້ຳຈິດນ້ຳໃຈເພິ່ນມາໃຫ້ເຮົາເນາະ ຂໍບຸນນັ້ນສົ່ງຄືນໄປຫາເພິ່ນ. ເຈົ້າ ເຈົ້າ ໄປຫຼາຍໆບ່ອນຫັ້ນນະ ບ່ອນລະເລັກບ່ອນລະນ້ອຍໄປ. ເຈົ້າ ເຈົ້າ ຂອບໃຈ ຂອບໃຈຫຼາຍໆ. ຂອບໃຈ ທີ່ຢູ່ດີມີແຮງ ຂອບໃຈທຸກຜູ້ທຸກຄົນ ເຈົ້າ. ກໍຢຸດ. ສະຕັອບດູ. ອັນນີ້ເປັນເທື່ອທຳອິດວ່າ ເທື່ອໝາກເຫັບທີ່ວ່າເຫດທຳມະຊາດລົງມານີ້ ເທື່ອທຳອິດ. ໂອ້ ບໍ່ເຄີຍເຫັນຈັກເທື່ອແມ່ນບໍ່? ບໍ່ເຄີຍມີອີກເນາະ. ແຕ່ວ່າໄລຍະຜ່ານມານີ້ ແຕ່ຢູ່ບ່ອນອື່ນເຮົາກໍເຫັນແຕ່ໜ່ວຍນ້ອຍໆເນາະ. ມາຊຸດນີ້ເຮົາກໍໄດ້ 50 ປາຍປີ ເຮົາກໍມາເຫັນໝາກເຫັບໜ່ວຍບັກໃຫຍ່ ບັກໃຫຍ່. ຖືກຫົວຄົນກໍແມ່ນແຕກຕາຍໄປພຸ້ນເດ້ ແນວນີ້ນະ. ຫົວຄົນກໍແມ່ນແຕກ ເຂົ້າມາເບິ່ງໝາກເຫັບຢູ່ນີ້ເຕັມເບິດ ຂາວຈົນພຸ້ນເລີຍ ຂາວຈົນພຸ້ນ ກອງອ້ອຍເຍາະ ເຮົາບໍ່ເຄີຍເຫັນ ຍັງວ່າ ປ້າ ເຮົາວ່າ ປາດໆໆ ນີ້ຫຍັງວ່າ ເອົາແທ້ວ່າ 50 ປາຍປີ ຫາກໍມາເຫັນໜ່ວຍໃຫຍ່ ເຫັນເລື່ອງໜ່ວຍນ້ອຍເຮົາກໍເຫັນ ເຮົາກໍເຄີຍເຫັນແຕ່ໜ່ວຍນ້ອຍຫັ້ນແຫຼະ. ໂດຍ ກໍບໍ່ຖືກທີ່ວ່າມັນຫຼັງຄາຫັກເພພັງໄປຈັ່ງຊີ້ ກໍບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍເຫັນ. ອັນນີ້ມາມື້ວານນີ້ໄປ ເຂົ້າທາງໜອງແຕ່ງ ປາດ ທຸກຫຼັງເລີຍ ທຸກຫຼັງ ຢູ່ພຸ້ນທຸກຫຼັງເລີຍ ກໍຫຼຽວເຫັນແຕ່ຫຼັງຄາຫັ້ນນະ ຜູ້ໃດກໍກຳລັງສ້ອມແປງກັນເນາະ. ແມ່ນ. ຄັນວ່າບໍ່ສ້ອມແປງກໍບໍ່ ບ່ອນຢູ່ບ່ອນໄປ ຢູ່ບໍ່ໄດ້ ຢູ່ບໍ່ໄດ້ ກໍຢ້ານຝົນມາອີກ. ແມ່ນໆ ອັນນີ້ວ່າມາກໍແລ່ນມາບາດດຽວ. ເອົາ ຫຍັງກໍຂໍໃຫ້ຢູ່ດີມີແຮງ ສູ້ໆ ຂໍໃຫ້ສູ້ໆ ຂອບໃຈ. ເຈົ້າ ເຈົ້າ ມາຄ້ຳຊູ ມາໃຫ້ກຳລັງໃຈນ້ອງນຸ່ງລູກຫຼານ ທີ່ຖືກອົບພະຍົບຕົວນີ້ເນາະ ພາຍຸຕົວນີ້ເຂົ້າມາ ທັງໆທີ່ບໍ່ເຄີຍເຫັນຈັກເທື່ອ ຫາກະເຫັນ. ເອົາ ຖ້າຜູ້ໃດໄດ້ເບິ່ງຄລິບນີ້ລະ ຜູ້ໃດຢາກຊ່ວຍເຫຼືອກະເຊີນຕິດຕໍ່ນຳໄທເຮົາໄດ້ເນາະ. ກະມີເປັນໝົດທຸກບ້ານພຸ້ນລະ ຢູ່ໃນ ເພິ່ນວ່າຢູ່ໃນບ້ານນີ້ປະມານ 800 ຫຼັງຄາເຮືອນ 800 ເພິ່ນບອກ ຫຼັງຄາເຮືອນທີ່ຖືກພາຍຸຕົວນີ້. ບ້ານນີ້ຈະເຂົ້າມາທາງທົ່ງປົ່ງ ຫຼືວ່າເຂົ້າມາທາງຕາດທອງ ອັນນີ້ເຂົາເຈົ້າເອີ້ນຕາດທອງແລ້ວເນາະ. ໂດຍ ຈະເຂົ້າມາໃນໆພີ້ປະມານ 2 ກິໂລເດີ ທາງເຂົ້າມາໃນນີ້ເຮົາກໍຫຼົງໜ້າຫຼົງຫຼັງຢູ່ GPS ເພິ່ນບອກຫຼົງທາງ ເຮົາເຫັນນຳທາງ ເຮົາກໍປ້ອນໃຫ້ເພື່ອເລັກແລະນ້ອຍໄປ ໂດຍ ນະ. ແຕ່ທາງໃນ ເຂົ້າໄປໃນ ທາງໃນບ້ານໃຫຍ່ພັດບໍ່ເປັນ. ມັນເປັນທົ່ງນານີ້ຂຶ້ນມາຫານີ້. ແມ່ນແຫຼະ. ໂອ້ ເຮືອນລູກສາວຢູ່ຫັ້ນຫາກະ ເຂົາກະຫາກະເຮັດມຸງໄດ້ທິດໜຶ່ງ ໝົດເລີຍ ຊ່ວງນັ້ນ ບ້ານໃໝ່ຢູ່ແກ່ເບື້ອງນັ້ນ ໝົດເລີຍ. ໂອ້ເນາະ ຫຼົງແຖວ ຫຼົງແຖວນອກພຸ້ນເນາະ ແຖວໃນບໍ່ມີ ແຖວໃນວຽງແຖວບໍ່ມີເດ້ ພັດບໍ່ມີແຖວໃນວຽງ. ເຫັນຢູ່ ກໍບໍ່ໄດ້ວ່າດອກ ແຕ່ວ່າເຮົາບໍ່ເຄີຍເຫັນໜ່ວຍໃຫຍ່ປານນີ້. ພໍ່ແມ່ກໍ ແຕ່ມື້ລາງພໍ່ແມ່ຍັງຢູ່ກໍເຫັນໜ່ວຍນ້ອຍໆກໍເຫັນ ກໍບໍ່ໄດ້ວ່າດອກ ແຕ່ອັນນີ້ຕິມັນມາໃຫຍ່ພິລຶກ. ຄັນຊິລົງມາຖ່າຍຮູບກໍຖ່າຍບໍ່ເປັນເດ້ ຟ້າຮ້ອງຟ້າເຫຼື້ອມລົມຕີ ຢ້ານເນາະ ແຮງວ່າ. ອັນນີ້ແມ່ນລູກໃພ້ກັບລູກຊາຍແມ່ນບໍ່ນີ້ ຄືຢູ່ນຳກັນແມ່ນບໍ່? ແມ່ນ ເຂົາກໍຢູ່ນຳເຮົານີ້ແຫຼະ ແລ້ວເຂົາກໍທ່ຽວໄປຫາພໍ່ເຖົ້າຫັ້ນແຫຼະ ພໍ່ເຖົ້ານາງນັ້ນຢູ່ຄຳຮຸ່ງ. ນອນໄປຫຼິ້ນ ແລ້ວກໍມາ ທ່ຽວໄປທ່ຽວມາ ມານອນພີ້. ແມ່ນ ມານອນບ້ານແມ່ກໍດັ່ງທີ່ວ່າເຄີຍເຫັນຫັ້ນແຫຼະເນາະ. ແມ່ນແລ້ວ ຫຼັງຄາເຮືອນຈົງພອງເຈງເປງ. ເຈົ້າ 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 ເອົາ ສູ້ໆ ສູ້ໆ ເຈົ້າ. ໃຫ້ກຳລັງຈິງ. ເອົາ ເຮົາຊິຍ່າງໄປເບິ່ງເພິ່ນກ່ອນເນາະ ເພິ່ນເຮັດຫຍັງ. ເຈົ້າ ເອົາ. ໄດ້ຈັກເດືອນແລ້ວ? ໄດ້ຈັກເດືອນແລ້ວ? 2 ເດືອນປາຍ. ໂອ້ ຄືພໍ່ເນາະ. ໂອ້ຍ ໂອ້ ດັງໂມອະ. ພໍ່ຫັ້ນນະ ພາມາອັນແປງຫຼັງຄາໃຫ້ຊ່ວຍລຸງ ໄດ້ທ່ຽວມາທຸກມື້. ເພາະວ່າພໍ່ມັນນັ້ນຂັດເປັນນ້ອງຊາຍຂ້ອຍ. ອັນນີ້ລະເປັນເອື້ອຍຂ້ອຍ. ໂອ້ ລະມີອັນນັ້ນ ນ້ອງສາວໄປເອົາຜົວຢູ່ໄທພຸ້ນ. ລູກພໍ່ນີ້ມີຫ້າຄົນນະ ຜູ້ໜຶ່ງລະເອົາຜົວຢູ່ອັນບ້ານບໍ່ໂອ ບ້ານມັນແກ້ງປາຍາງ. ໂອ້ ອັນນີ້ເປັນຊິ້ນສ່ວນທີ່ວ່າປົດລົງມາຈາກຫຼັງຄາບໍ່ນີ້? ຕົວນີ້ ຕົວນີ້ບໍ່? ເຮົາໄປຊື້ເອົາມາໃໝ່ແດ່. ໂອ້ ອັນນີ້ມັນຊື້ມາໃໝ່ເນາະ. ເຈົ້າ ໂຕມັນຕຽມທີ່ວ່າເຂົາເຈົ້າຊິກຳລັງຊິແປງຫຼັງຄາໃໝ່. ນີ້ແຫຼະ ຢູ່ຊຸມນີ້ແຫຼະ. ໂອ້ ໝົດເລີຍນະ. ອັນນີ້ມັນຊິ້ນສ່ວນທີ່ວ່າຕົກລົງມາຈາກຫຼັງຄາເດີ ອັນນີ້ເລີຍແມ່ນກະເບື້ອງ ອັນນີ້ນະ ທີ່ວ່າມັນເສຍຫາຍ ແມ່ນ. ທິງຫຼັງຄາລຸ ຊີລິງກະລຸ ບໍ່ຢູ່ເລີຍ. ສະພາບທີ່ເຫັນນີ້ແຫຼະ ກໍເປັນແບບນີ້ແຫຼະ. ຜູ້ໃດມີທຶນແດ່ແລ້ວກໍໄດ້ມາຊື້ກະເບື້ອງເຂົ້າມາມຸງເນາະ. ຝາໃຫ້ໜ້ອຍດຽວຊີ້ນະ ໜ້ອຍດຽວ ບໍ່ຮອດແມັດໜຶ່ງນີ້ແຫຼະ ແຕ່ວ່າສູງຂຶ້ນໄປປະມານ 3 ແມັດ ກວ້າງປະມານແມັດໜຶ່ງ. ມັນຈະຕ້ອງນັ້ນນະ ຕ້ອງລົມ ປືນລົມໃສ່ນີ້ເນາະ. ປືນລົມບໍ່? ມັນເປັນຢູ່ບໍ່? ເປັນ. ໂອ້ ກໍເປັນແລ້ວເນາະ. ໂອ້ ຖືກເລກພຸ້ນແຫຼະ ຈັ່ງຊິຊື້ມາຍິງ. ຕ່າງເກົ່າ ເຮັດກັບອັນນີ້ ຈັບໄປດູ ເອົາໃສ່ຄ່ານົມເພິ່ນ ເອົາໄປໃຫ້ເພິ່ນ ຈັກເຄື່ອງໄມ້ເດ້. ເອົາ ເອົາໄປໃຫ້ຄ່ານົມເພິ່ນເອງ. ເອີ ໃຫ້ຄ່ານົມຫຼານຫຼິ້ນ. ເອົາໄປວ່າອັນນັ້ນ ໃຫ້ຄ່ານົມຫຼານເດີ ອັນນີ້ ເພິ່ນໄດ້ທ່ຽວມາເຮັດຊ່ວຍອັນນັ້ນ. ເອີ ເດ້ ເອີ ຄ່ານົມ. ດຽວໆໆ ເດີ ນີ້ເດີ ຖ່າຍໂຕນີ້ກ່ອນ. ເອີ ເອີ ເອົາ ສູ້ໆ ເປັນກຳລັງໃຈໃຫ້ເດີ. ກຳລັງນອນ ແນວແລ້ວເນາະ ບັດຊິຖ່າຍຮູບ. ເອົາ ຖ່າຍຮູບກ່ອນບາດໜຶ່ງ ມາຖ່າຍຮູບກ່ອນບາດໜຶ່ງ. ເອົາ ຖ້າຜູ້ໃດທີ່ວ່າຢາກຊ່ອຍເຫຼືອກໍຕິດຕໍ່ລົງມາໄດ້. ບ້ານຕາດທອງເນາະ ບ້ານຕາດທອງເດີ ເປັນຄືຊິແບບດຽວກັນເບິດ. ຖາມເພິ່ນ ບ້ານເຮືອນນີ້ 800 ຫຼັງຈະເປັນແບບຄືກັນເບິດ ສູ່ຫຼັງຄາເຮືອນ ແຕ່ວ່າເຮົາກໍບໍ່ໄດ້ທ່ຽວໄປຖ່າຍທອດໝົດທຸກຫຼັງ ແຕ່ວ່າເຂົາເຈົ້າວ່າມັນເປັນໝົດທຸກເຮືອນ. ບ້ານຕາດທອງໃກ້ໆບ້ານໂພນສົມບູນ ເຂົ້າມາທາງທົ່ງປົ່ງນີ້ແຫຼະ. ຂອບໃຈ. ໂດຍ. ຜູ້ໃດເບິ່ງໄດ້ຄລິບນີ້ ໄດ້ເບິ່ງຄລິບນີ້ກໍຢ່າລືມທີ່ວ່າກົດຕິດຕາມເດີ ກົດໄລກົດແຊ ຂອບໃຈ. ບຸກເນາະ ບຸກມາຊ່ວຍເຖິງທີ່.